ບຸນສີ ໂດຍ ຢູ່ຝັ່ງໄທ ເພິ່ນກໍໄດ້ຝາກເງິນມາສົມທົບສັງກະສີນ້ອງນ້ອຍ 4,000 ບາດ ເງິນກີບກໍ 680,000 ພີ່ນ້ອງເນາະ 680,000. ອ້າງນ້ອງນ້ອຍກ່ອນ ຢູ່ນີ້ແຫຼະ ດຽວອ້າຍເກັບໄວ້ເດີ. ໂດຍ ອ້າຍບຸນສີເດີເນາະ. ໂດຍ ອ້າຍບຸນສີ. ຈັ່ງໃດກໍຂໍຂອບມອກຂອບໃຈອ້າຍບຸນສີຫຼາຍໆເດີ ທີ່ຝາກເງິນໃຫ້ນ້ອງນ້ອຍ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ. ໂທ້ເນາະ ລຽບຮ້ອຍພີ່ນ້ອງເອີຍ ເຈົ້າພໍ່ເພິ່ນເຮັດຖົມແຈບຕະໝຳ ຖ້າແຕ່ບ່າວພັດໄຊຊື້ອັນນັ້ນມາບາດນີ້ ແລ້ວກໍລົງມືພີ່ນ້ອງເນາະ. ພີ່ນ້ອງເອີຍ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ກະຢູ່ເຮືອນນ້ອງນ້ອຍເພິ່ນພີ່ນ້ອງເນາະ. ມື້ນີ້ພໍ່ຊ່າງບໍ່ໄດ້ຂຶ້ນມາພີ່ນ້ອງເອີຍ. ນ້ອງນ້ອຍເພິ່ນກະຊິຫາຫົດຜັກຫົດຫຍ້າ ເອີຍ ຫົດອັນຫົວຂ່າຫົວຂີງ ຫົດຕົ້ນກ້ວຍ. ເຈົ້າ. ແມ່ລັດເພິ່ນ ຜູ້ເພິ່ນບໍ່ເຄີຍອັນນ່າ ເຫັນອັນປູກຕົ້ນກ້ວຍນະ ເພິ່ນໂທມາຫາອ້າຍ ມັນບໍ່ຕາຍບໍ່ວ່າຊັ້ນ. ອັນ ໂດຍ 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 ໄປຕັດຍອດມັນວ່າຊັ້ນ. ບໍ່ເນາະພີ່ນ້ອງເນາະ ມັນກະບໍ່ເຖິງກັບວ່າອັນນີ້ດອກ ຕົ້ນກ້ວຍນະແນວມັນ ຕົ້ນກ້ວຍນະແນວມັນຢູ່ ອັນນີ້ມັນຖອນແລ້ວເດ້ຫັ້ນນະ. ແນວມາຫົດນ້ຳຫົດຫຍັງມັນ ຄືໝໍຕົ້ນກ້ວຍນີ້ມັນເປັນຕົ້ນໄມ້ຊະນິດທີ່ວ່າ ມີນ້ຳ ມີນ້ຳຢູ່ໃນໂຕແລ້ວມັນທົນແດດ ມັນທົນແດດ ສ່ຳໃດສ່ຳໜຶ່ງບໍ່ເປັນຫຍັງເພິ່ນນີ້. ເຂົ້ານະອອກແລ້ວນ້ອຍ ຢ່າຢຽບເດີ. ອອກເບິດແລ້ວເນາະ ນີ້ໆ ໂອ້ ເນາະ ສຳລາບຢູ່ ຮະ ເນາະ ເຮົາວ່າບໍ່ໄດ້ຮອດ 5 ມື້ຊັ້ນໃດ. ນ້ອຍໂຕສະບາຍດີເດ້. ສະບາຍດີ. ໂດຍ ສະບາຍດີ. ອອກໄວອີ່ຫຼີ. ນີ້ກໍວ່າຊິຢອດຢູ່ພີ່ນ້ອງເອີຍເນາະ ຍັງບໍ່ໄດ້ໄຖ ຍັງບໍ່ໄດ້ຢອດຢູ່. ແມ່ວ່າຊິຜຶກ. ຫຶ? ແມ່ວ່າຊິຜຶກ. ບໍ່ໄດ້ຜຶກ. ໂດຍ ເອົາ ແມ່ສະບາຍດີເດີ. ຢອດເຂົ້າແລ້ວວະ ອັນຫວ່ານແລ້ວວະ. ໂດຍ. ໄຖກ່ອນຕິຈັ່ງຫວ່ານ. ໄຖຄາດຊະກ່ອນແລ້ວເນາະ. ບໍ່ ໄຖແລ້ວກໍຫວ່ານເຂົ້າຊະກ່ອນຈັ່ງຄາດ ຈັ່ງບໍ່ຕາຍ. ແມ່ນນັ້ນ. ຈັ່ງຊັ້ນແຫຼະ ມິດເຂົ້າຢູ່ເທິງແຫຼະ ມັນຫ່ຽວໄວ. ເຈົ້າລອງເຮັດສູດເຮົາເວົ້າເດີ. ໄຖແລ້ວກໍຫວ່ານໂລດ ແລ້ວກໍຈັ່ງຄາດ. ມິດເຂົ້າຢູ່ເລິກແລ້ວມັນນານຫ່ຽວ ເຊື່ອເຮົານີ້. ຈາກປະສົບການດອກວ່າພີ່ນ້ອງເນາະ ແຕ່ວ່າເຂົ້າທີ່ເພິ່ນສັກລຸ່ມນີ້ອອກບໍ່ລະ? ໂຍ ເນາະ ສາວໄທເວົ້າຈ້ອຍ ນ້ອງນ້ອຍລະເວົ້າດັງ ຫົວກໍດັງ. ເມຍເຮົາກໍຄົນຜູ້ໄທ ສາວຜູ້ໄທບ້ານພີນ. ຜູ້ໄທບ້ານພີນນີ້ເນາະ ບ້ານ ອ້າວ ຜູ້ໄທໃດ ຄົນບ້ານພີນມີແຕ່ນາແພກນະ ຜູ້ໄທ. ຮະ? ບໍ່ແລ້ວ ບ້ານເບົາລີ ບ້ານໂຄກ ໂຄກໃຫຍ່ ບ້ານເຮົາໂຄກປະຫວາຍ ແຕ່ວ່າໃກ້ກັນແຫຼະ ຄົນລະພາກຫ້ວຍ. ມັນຫ້ວຍບໍ່? ມັນເປັນຫ້ວຍ. ຜັກບົ້ງກໍຫ່ຽວຕາບຢູ່ເນາະ. ແລ້ວມັນຕິດລະ ເຫັນບໍ່ ກົງຫູ ຕອນນັ້ນມັນຫ່ຽວ. ນີ້ກໍແຕ່ກ່ອນມັນຫ່ຽວນີ້ ເຮົາປູກ ມັນຖືກນ້ຳ. ຖ້າມັນຊິຫ່ຽວກໍຫ່ຽວຍ້ອນອັນວ່າ ເຈົ້າຫົດນັ້ນໃສ່ມັນມື້ນັ້ນແຫຼະ. ບໍ່ ຫົດນ້ຳຮ້ອນໃສ່ມື້ນັ້ນແຫຼະ. ບໍ່ໄດ້ຫ່ຽວໃດ ຄົນລະຕົ້ນໃດ ແມ່ເຮົາຫາກໍປູກໄດ້ນະ. ມັນຊິຄົນລະຕົ້ນບໍ່? ຜັກບົ້ງນະ. ຜັກບົ້ງຄົນລະຕົ້ນ ເວົ້າຜັກອັນນະ. ຜັກໃສລະ? ນີ້ແຫຼະ ຫົວຂອງໄຂ່ນີ້ຄົນລະຕົ້ນບໍ່? ຕົ້ນດຽວກັນ ແຕ່ມັນຊື່ແລ້ວເດ້. ເຮີ້ຍ ເນາະ ມື້ນັ້ນນ້ຳແກງໜໍ່ໄມ້ພີ່ນ້ອງເນາະ ນ້ຳຕົ້ມໜໍ່ໄມ້ນະ ຮ້ອນນະຮ້ອນ. ຮວດໃສ່ເລີຍ ຄວນຕວດ. ໂອ້ ວ່າຜະລຶກອີ່ຫຼີ. ພີ່ນ້ອງເນາະ ມື້ອື່ນມີແຕ່ວ່າພໍ່ຊ່າງລາວຊິມາດຳເນີນການຕໍ່ເດີເນາະ ເລື່ອງເຮືອນເລື່ອງຊານນ້ອງນ້ອຍເພິ່ນ. ມື້ນີ້ທາງພໍ່ຊ່າງເພິ່ນມີວຽກ ພີ່ນ້ອງເອີຍ ເພິ່ນກໍບໍ່ທັນໄດ້ມາ. ໄດ້ຫາງໄດ້ຂ້າງໜຶ່ງແລ້ວກໍໄດ້ເນາະ. ມີແຕ່ວ່າບັດນີ້ກໍພູດໂຄງໄມ້ໂຄງຫຍັງມັນຂຶ້ນຮຽບຮ້ອຍ ກໍເວົ້າເລື່ອງສັງກະສີບາດນີ້. ເວົ້າເລື່ອງສັງກະສີວ່າຊິຕົກຢູ່ຈັກໝື່ນຈັກໝື່ນ ພີ່ນ້ອງເນາະ. ເອົ້າ ພໍດີລະພີ່ນ້ອງເນາະ ຄລິບນີ້ທາງບ່າວຕ້າກໍຊິມາແຈ້ງຂ່າວດີນ້ອງນ້ອຍເພິ່ນເພີ່ມຕື່ມເລີຍພີ່ນ້ອງເນາະ. ພໍດີວ່າມີທາງອ້າຍເພິ່ນສົມທົບເຂົ້າມາຢູ່ພີ່ນ້ອງເນາະ. ໂຫດໂລດນ້ອຍເອີຍ ຈັກໜ້ອຍກໍໄດ້ຟັງຂ່າວດີລະ. ໄປໃສມື້ເວັນນີ້ຫາ? ວຽກບອກໄດ້ຢູ່ບໍ່? ບອກບໍ່ໄດ້. ຢ່າ ບອກບໍ່ໄດ້ລະຢ່າ ບອກໄດ້ລະກະວຽກສັງ ຢາກຖາມຕໍ່ໃນນັ້ນໄດ໋ກໍ ວຽກບອກໄດ້ກະບອກ. ປາ ຫົດແລ້ວລະມາພີ້ເດີ. ຫົດແລ້ວລະມາພີ້. ໂອ້ ຮ້ອນພີ່ນ້ອງເນາະ. ບາດແລງຖ້າພໍແລ້ວຍັງຊິອອກມານອນນີ້ເດີວະ. ແນ່ລູດປະເພິ່ນ. ບໍ່ມາຫາຍເດ້. ໂອ້ຍ ໃຜຊິບໍ່ມາ ພໍແຮງບໍ່ປະໄດ້ລະ ຄົນລະ. ລາວໄປນາບໍ່ຕອນນີ້? ໄປອັນເຮັດນຳເຊືອກຂາວງົວຫັ້ນເດ້ ມັນກໍຊິບໍ່ເຂົ້າ. ເປັນຈັ່ງໃດໄມ້ນະ ຄືບິດເບິດແຫຼະນະແມ່? ອ້າວ ໄປ ເຂົາບິດແລ້ວແມ່ວ່າບິດ ແມ່ວ່າ ເອົາໄປທ່ອນໄປເຕັງໄວ້ຈະເຈືອຢູ່ຫາ. ໄປຕາກແດດ. ນ້ອຍໆ ບໍ່ໄດ້ເຂົ້າລັອກເຂົ້າລອຍໄດ້ນີ້. ປ້ານ້ອຍ ມາຈັດໄມ້ຢູ່ຫາ. ໂອ້ ນ້ອຍໆ ບັດເອົາຂຶ້ນໄປນີ້ ຫ້ວຍ ແມ່ກໍວ່າໂຄ ໂຄ ແຕ່ ນ້ອຍ ໄປຈັບຜູ້ນ້ອຍ ໄປຈັບ. ໂອ້ ໂອ້ຍ ໄມ້ດິບເນາະ. ນ້ອຍ ເອົາໂຕນີ້ມານີ້ກ່ອນ ດຽວຊິເອົາໂຕນີ້ຂຶ້ນມານີ້ ນີ້ ໂອເຄ ໂອເຄ ແມ່ ເອົານັ້ນມານີ້ບາດນີ້ ໂຕນັ້ນ ມາກວດໃສ່ ແນວໄມ້ເຮົາບໍ່ໄດ້ເຕັງເນາະ. ໂອ້ ໂອ້ ເອົາໄມ້ມາເຕັງໄວ້ບາດ. ໂອ້ ບໍ່ແລ້ວລະ ບັດເຮົານີ້ລະເຮັດດຸ້ງເດ້ ມັນດຸ້ງ ມັນບໍ່ລະອຽດ ມັນຂີ້ຮ້າຍເດ້. ພິກລົງມາດູ ໂຕນີ້ກະລູກນີ້ ພິກເບິດຫັ້ນແຫຼະ ພິກເບິດ ບໍ່ຟ້າວຢຽບນ້ອຍ ບໍ່ຟ້າວຢຽບ. ນີ້ໆ ເອົາມັນມາຂີ່ກັນໄວ້ເບິດນີ້. ອ້າຍ ພິກນຳອ້າຍ ພິກນຳອ້າຍດູ. ກວບລົງຊິ ໂອເຄ ໂອເຄ ເພື່ອໃຫ້ມັນຖືກໝອກແລງ. ເອົາທັງຂາວມັນຂຶ້ນເບິດຫັ້ນ. ຊ້ອນອັນສອງອັນກໍໄດ້ ແຕ່ມັນນີ້ ຊິພາແກະໄໝ? ເດີ ໜີບມືອັນທາງນີ້ຊິເດີ. ໂອເຄ ໂອ້ ເນາະ ລືມ ເຮົາກໍລືມເວົ້າຊະ. ໄປລືມເວົ້າ ແມ່ເວົ້າຢູ່ມື້ເຊົ້າ. ຄືບໍ່ເຮັດຊະ? ບໍ່ແຫຼະ ເຫັນຢູ່ມັນໂກກໂຈງຢູ່ກະ ລູກນີ້ແຫຼະ. ໂອ້ຍ ເຮັດໂລດແຫຼະ ຂອງເຈົ້າຂອງຢູ່ ໃຜຊິໃຫ້. ໂອ້ຍ ມັນບ້ຽວງູມາງ່າງຢູ່ຫັ້ນ. ເຮັດໄດ້ບັດ ເອົາ ໃຊ້ພາສາມືອີກ ໃຊ້ພາສາໃບ້ໃຫ້ກັນໄດ້ບັດ. ໂອ້ ໂຕນັ້ນແຫຼະ ອັນຜິດຮູບແຮງອີ່ຫຼີ. ຜິດຮູບຜິດຮ່າງແຮງ. ຈົມຂຶ້ນໂຕນີ້ ປານນີ້ແຫຼະ. ປານນີ້ກໍໄດ້ ມັນພຽງຢູ່ໂຕນີ້. ດຸ ໄມ້ເຮົາຍັງບໍ່ແຫ້ງເດ້ເນາະ. ໄມ້ເຮົາຍັງບໍ່ແຫ້ງ ໄມ້ຍັງດິບ. ປາ ໄດ້ລະ ໄດ້ລະໂຕນີ້. ສີແດງມັນກໍສີເນາະ. ຈະມັກສີແດງບໍ່? ສັງກະສີກໍເອົາສີອັນ ສີເຂັ້ມໆ ມາເດ້. ເອົາສີອັນ ສີແດງຊ້ຳນະ ຫຼືວ່າສີຕັບໝູນະ? ຈັກຢູ່ບໍ່ສີແດງຊ້ຳນະ? ຄືເຮືອນນ້ອງໝູນະ ມັກຢູ່ບໍ່ຊະ? ມັກກໍເອົາເລີຍ. ນີ້ນະ ມັນແດງ ມັນບໍ່ແດງແບບຊີ້ໃດ ມັນສີແບບອ່ຳໆ ກວ່ານີ້. ນີ້ເຂົາເອີ້ນແດງແຊດເນາະ. ຈັກຊິວ່າຈັ່ງໃດເນາະ ພີ່ນ້ອງເນາະ. ສີແດງຊ້ຳ ສີແດງອ່ຳໆ ນະ. ໂອ້ ຢູ່ ມັກບໍ່? ມັກກໍບອກເພິ່ນນີ້ໄປເລີຍ. ນີ້ ພີ່ມານັ່ງ ພີ່ມານັ່ງ. ນີ້ ພີ່ນ້ອງເນາະ ນັ່ງມາຈັກໜ່ອຍ. ເມືອປະໄປເລີຍພີ່ນ້ອງເນາະ. ນ້ອງນິວກໍເມືອເປົ່າ ບ່າວຍາວກໍຈັ່ງໃດ ອັບຄລິບກັບເມຍແລ້ວກໍເມືອແລ້ວບໍ່ ຫຼືຈັ່ງໃດ? ດຽວເມືອປະກັນເດີວ່າ. ເອົາເນາະ ເມຍລາວກໍເຮັດຊ່ອງຢູທູບໄດ້ແມ່ເອີຍນະ ເພິ່ນກໍມີຊ່ອງຢູທູບໄດ້. ມື້ອື່ນກໍວ່າຊິພາກັນໄຖນານ້ອງງາວ່າຊັ້ນພີ່ນ້ອງເນາະ. ເອົາ ຈັກຊິ ນ້ອງງານະ ຄົນນີ້ແຫຼະ ຄົນບ້ານອັນນາລັກນີ້ ນ້ອງງານະ ນ້ອງງາ ນ້ອງງາຄົນບ້ານນາລັກ. ໄດ້ຍິນເວົ້າກັນວ່າຊິເກັບເງິນກັນຜູ້ລະ 50 ພັນ ຕ່າງຊ່ອຍ ແລ້ວກໍຕ່າງຊ່ອຍນ້ອງລາວຫັ້ນແຫຼະ ຊ່ອຍໄຖນາວ່າຊັ້ນເນາະ ຊ່ອຍໄຖນາເນາະ ຕຽງໆໄວ້ ນ້ອງເພິ່ນກໍຈັກໜ້ອຍ ຊ່ອຍໄຖນາ. ນ້ອງນ້ອຍເດ້ ຊິບໍ່ມີຜູ້ຊ່ອຍແດ່ບໍ່ເນາະ? ບໍ່ມີ ບໍ່ມີ. ເດ້ ບຸນໃຜບຸນມັນເພິ່ນວ່າຢູ່. ແມ່ນແຫຼະ. ຢາກໃຫ້ໝູ່ຊ່ອຍຢູ່ບໍ່ລະ? ຢາກຊ່ອຍຢູ່. ໂອ້ ເນາະ ຢາກໃຫ້ຊ່ອຍມັນກໍຕ້ອງເວົ້າຕ້ອງວ່າເດ້. ແມ່ນບໍ່? ວ່າແຫຼະ ອ້າຍກໍຢາກໃຫ້ໝູ່ໄປຊ່ອຍຢູ່ນະ ອ້າຍກໍຍັງບໍ່ໄຖກັນ. ຍັງບໍ່ໄຖບໍ່? ຍັງແຫຼະ ຍັງບໍ່ໄຖໃຫ້. ດຳບໍ່ ຫຼືວ່າຫວ່ານ? ໂອ້ ດຳ ບໍ່ມີຄົນດຳ ຊິຫວ່ານເອົານີ້ແຫຼະ ຊິໄຖແລ້ວຊິຢອດ. ໂອ້ ຊິໄຖແລ້ວຊິຢອດເອົາ. ເຈົ້າ ເຈົ້າ. ຊຸມນ້ອງຄືບໍ່ຢອດເອົາບໍ່? ຄືບໍ່ຫວ່ານເອົາ? ມັນບໍ່ມີຄົນພາເຮັດແບບນີ້ ວ່າອ້າຍເຈົ້າກໍແບບແມ່ນຢູ່ ອ້າຍກໍມັນແບບບໍ່ເຕັມທີ່ແຫຼະ ຜູ້ດຽວຊີ້ນະ. ແມ່ນເລີຍ. ມັນກໍງາມຢູ່ໄດ໋ລະ ຈາກທີ່ອ້າຍເຮັດກະ ມັນກໍພໍໄດ້ກິນຢູ່. ແມ່ນເລີຍ. ສົມມຸດວ່າເຄີຍໄດ້ 50 ສອບ ພີ່ນ້ອງເນາະ ອັນນີ້ສົມມຸດ ມັນກໍຫຼຸດບໍ່ເກີນ 10 ສອບ ຫຼືວ່າ 5 ສອບດອກ. ແມ່ນ. ສົມມຸດເຄີຍໄດ້ 50 ໄດ້ 40 ມັນກໍບໍ່ຫຼຸດຕິ. ໂດຍ. ດຳແລ້ວຈັກອັນໃດ ໃສ່ປຸຍກ້າແດ່ ພີ່ນ້ອງເນາະ ຈັກອັນໃດ ຈ້າງຄົນລົກກ້າແດ່ ໄຖຫຸດແດ່ ໄຖດຳແດ່ ພີ່ນ້ອງ ຫຼາຍຕ່າວໄດ໋. ຄາດແດ່ ຈ້າງຄົນດຳອີກ. ແມ່ນເລີຍ. ໝໍຫວ່ານນີ້ ເຮົາໄຖແລ້ວກໍຫວ່ານເຂົ້າ ແລ້ວກໍຄາດຖົມເລີຍ. ໄດ້ໜ້ອຍຢູ່ ແຕ່ວ່າຕົ້ນທຶນເຮົາກໍບໍ່ຫຼາຍ ຕົ້ນທຶນເຮົາເຮັດນະບໍ່ຫຼາຍ. ໂດຍ. ອັນນີ້ກໍງາມເດ້ ເຮົາເຖີກໃໝ່ຊີ້ນະ. ແມ່ນເລີຍ. ໄຖໆໆ ແລ້ວກໍຫວ່ານເຂົ້າ ແລ້ວກໍໄຖປະກົບເລີຍເນາະ ງາມໄດ໋. ມາຕາກໍລອງເບິ່ງ ແຕ່ວ່າອັນນີ້ນະ ຄືວ່າແຫຼະ ນ້ອງນ້ອຍດຳນາໄວຢູ່. ບໍ່ໄດ້ໄວແຫຼະ. ບໍ່ໄດ້ໄວບໍ່? ບໍ່ ເຮົາຄົນເຕ້ຍແຮງ ເອົາ ຊ້າ ຄົນເຕ້ຍແລ້ວແຮງ ຈົບໄປເລີຍ. ຄົນໂຍງເນາະ ໂຍດ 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 ຄືນົກເຈົ້ານີ້. ເອົາເນາະ ຍ່າງໂຍດ ໂຍດ ໂຍດ ຄືນົກເຈົ້ານີ້. ອີຫຍັງ? ຍັງບໍ່ມີເງິນຊື້ນ້ຳມັນ. ປີແຕ່ເກົ່າເບິດຈັກລິດແມ່? ຮະ? ຄຳສິງ. ອ່ະ ພີ່ນ້ອງເອີຍເນາະ ເລື່ອງໄຮ່ເລື່ອງນາໂຈະໄວ້ກ່ອນ ດຽວມາເລື່ອງເຮືອນນ້ອງນ້ອຍ ພີ່ນ້ອງເນາະ. ກະມື້ນີ້ກະມີຂ່າວດີຊິບອກນ້ອງນ້ອຍເພິ່ນຢູ່ ເພາະວ່າມີທາງອ້າຍເນາະ ເພິ່ນຢູ່ທາງຝັ່ງໄທ ພີ່ນ້ອງເອີຍ. ຈື່ຢູ່ບໍ່ຜູ້ຊື່ ລອງຂຽນຊື່ເພິ່ນຈັ່ງໃດ? ຊື່ ຕິກຕອກ ຕິກຕອກ. ລືມ ລືມແລ້ວ ແມ່ນບໍ່? ຄືອ້າຍບຸນສີວ່າຊັ້ນເນາະ. ອ້າຍບຸນສີ ອ້າຍບຸນສີ. ໂດຍ. ອ້າຍບຸນສີນີ້ ວ່າຍັງມີຄລິບສຽງເພິ່ນຢູ່ ພີ່ນ້ອງເນາະ. ກະເພິ່ນກະໄດ້ສົມທົບສັງກະສີ ພີ່ນ້ອງເນາະ. ຝາກເງິນມາຊື້ສັງກະສີ ຊ່ອຍນ້ອງນ້ອຍ. ຢ່າງອື່ນຢ່າງໃດກໍໄດ້ເດີ ຈາກອ້າຍບຸນສີຢູ່ຝັ່ງໄທ. ຈາກອ້າຍບຸນສີ. ໂດຍ. ຢູ່ຝັ່ງໄທ ເພິ່ນກໍໄດ້ຝາກເງິນມາສົມທົບສັງກະສີນ້ອງນ້ອຍ 4,000 ບາດ ພີ່ນ້ອງເນາະ. 4,000 ບາດ ກໍຖືວ່າຢູ່ນຳບ່າວຕ້າມີຢູ່ຕອນນີ້ 4,000 ບາດ ພີ່ນ້ອງເອີຍ. ກໍບອກບ່າວວັດໄຊແລ້ວເນາະ ແລ້ວກໍບອກນ້ອງນິວແລ້ວ ພວກນ້ອງນິວເພິ່ນຖ່າຍຄລິບນີ້ ນຳບ່າວຕູນກໍມີຢູ່ແລ້ວວ່າເນາະ. ມີ. ໃຫ້ລວມໆກັນເບິ່ງວ່ານະ ຜູ້ໃດຊິຊື້ແລ້ວກໍໄປຊື້ ພີ່ນ້ອງເນາະ. ມີແຕ່ວ່າເຮົາຮູ້ເດ້ວ່າແຕ່ລະຄົນ ແຕ່ລະຄົນມີຈັກພັນຈັກພັນ ກໍບວກລົບຄູນຫານກັນເຂົ້າເບິ່ງ ພີ່ນ້ອງເນາະ. ກະເງິນຕົວມື້ກ່ອນ ບ່າວຕ້າເອົາເປັນເງິນກີບ ພີ່ນ້ອງເນາະ. ແຕ່ວ່າຕົວເງິນບາດນີ້ 3,000 ບາດ ເງິນກີບກໍ 680,000 ພີ່ນ້ອງເນາະ 680,000. ອ້າງນ້ອງນ້ອຍກ່ອນ ຢູ່ນີ້ແຫຼະ ດຽວອ້າຍເກັບໄວ້ເດີ. ໂດຍ. ດຽວອ້າຍເກັບໄວ້. ດຽວຮອດມື້ຊິໄປຊື້ຈັ່ງວ່າກັນ ເພາະວ່າບ່າວນິວລາວກໍເກັບໄວ້ ໃຜນີ້ກໍເອົາໄວ້ໂລດ ແນມບອກຍອດມັນໃຫ້ຮູ້ນະ ພີ່ນ້ອງເນາະ ວ່າຮູ້ແລ້ວວ່ານຳຜູ້ນີ້ມີເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ແລ້ວກໍໃຫ້ຊ່າງເພິ່ນແທກ ແລ້ວກໍໃຫ້ເພິ່ນໄປຖາມເບິ່ງຮ້ານສັງກະສີເບິ່ງ ພີ່ນ້ອງເນາະ. ໂດຍ. ເຮືອນນ້ອງນ້ອຍ ຄວາມສັ້ນຄວາມຍາວມັນເທົ່າໃດ ໄປບອກທາງຮ້ານສັງກະສີເພິ່ນ ເພິ່ນຊິໄລ່ມາໃຫ້ນີ້ດອກ. ມັນກໍຊິມີຫຼາຍລາຄາ ພີ່ນ້ອງເນາະ ສັງກະສີນະ ຊິມີຕັ້ງແຕ່ 120,000 140,000 150,000 160,000 ບໍ່ແມ່ນ 100 ພີ່ນ້ອງເນາະ ເພິ່ນວ່າເປັນເງິນບາດ 140 ບາດ 120 ບາດ 150 ບາດ 160 ບາດ 170 ບາດ ຊີ້ນະ. ມັນກໍຊິມີໂຕໜາໂຕບາງ ສັງກະສີ ພີ່ນ້ອງເນາະ ແລ້ວກໍມີກາງົວຄັນໄຖບໍ່ ການູ່ນນີ້ນັ້ນຂອງເພິ່ນນັ້ນແຫຼະ ພີ່ນ້ອງເນາະ. ກະໃຫ້ທາງພໍ່ຊ່າງເພິ່ນຂຶ້ນໄມ້ໂຊລາໂຊລາຫຍັງແລ້ວນຳນີ້ກ່ອນ ແລ້ວກໍໄລ່ທາງນ້ອງພັດໄຊວ່າຈັ່ງຊິລວມໆກັນຈ່າຍຄ່າຊ່າງ ແບບວ່າລວມໆກັນຄ່າຊ່າງເພິ່ນ ບາດນີ້ຈົບຈາກຄ່າຊ່າງປຶບ ມັນເຫຼືອເທົ່າໃດກໍຈັ່ງມາທຸ່ມໃສ່ສັງກະສີເດ້ນະ ພີ່ນ້ອງເນາະ ຫຼືວ່າທຸ່ມໃສ່ແຜ່ນອາລູຊິງ ເພື່ອຊິໄດ້ມາມຸງຫຼັງ ມຸງຫຼັງແລ້ວກໍສະບາຍດອກ ພີ່ນ້ອງເນາະ. ຖ້າວ່າເຮົາບໍ່ມີງົບບໍ່ມີຫຍັງມາຕໍ່ ກະ ແລະ ໃຫ້ນ້ອງນ້ອຍເພິ່ນກະອອກໄປໄຮ່ໄປນາເນາະ ພົວພັນກ່ຽວກັບເຮັດໄຮ່ເຮັດນາ ບາດນີ້ ພີ່ນ້ອງເອີຍ. ຖ້າວ່າທາງນີ້ບໍ່ໄດ້ດຳເນີນການຕໍ່ ເພາະວ່າຊ່ວງນີ້ມັນກະເຂົ້າສູ່ລະດູເຮັດໄຮ່ເຮັດນາແລ້ວເນາະ. ໂດຍ ແມ່ນແຫຼະ. ເພາະວ່າຖ້າວ່າມີການດຳເນີນໄປຕໍ່ກະນີ້ແຫຼະ ພໍ່ຊ່າງເພິ່ນ ຜູ້ເພິ່ນເຮັດງານເພິ່ນກະອອກມາ ພີ່ນ້ອງເນາະ. ທາງຜູ້ເຮັດໄຮ່ເຮັດນາກະເຮັດຖ້າ ພີ່ນ້ອງ ກະຄືເຄີຍເຮັດທີ່ຜ່ານມາແຫຼະ ເພາະວ່ານ້ອງນ້ອຍເພິ່ນກະບໍ່ເຄີຍແບບວ່າມີຜູ້ເຂົ້າມາເທື່ອ ເພິ່ນກະກັງວົນຢູ່ນະ ເພິ່ນຖາມພໍ່ຕາເມື່ອເນາະ ຍາມດຳນາ ຊຸມເຈົ້າກະຊິມາບໍ່ ເພິ່ນວ່າ ມາຄືເກົ່າເນາະ. ຕາບໃດທີ່ມີການຊ່ວຍເຫຼືອ ຕາບໃດທີ່ຊຸມເຈົ້າຍັງນີ້ຢູ່ ມາຄືເກົ່າ. ກະຄືເວົ້າແຫຼະ ເຮັດໄຮ່ເຮັດນາກະນ້ອງນ້ອຍເພິ່ນກະອາໄສອ້າຍຫັ້ນແຫຼະ ພີ່ນ້ອງເນາະ ອາໄສອ້າຍ. ຖ້າອ້າຍບໍ່ແຂງແຮງແດ່ກະແລ້ວ ພີ່ນ້ອງເນາະ. ຫາຜູ້ບ່າວມາໄຖຊ່ອຍ ບໍ່ຍາກເນາະ. ໄດ້ບໍ່? ໂອ້ຍ ໂອ້ ຜູ້ບ່າວນາຄຳໃຕ້ໄດ້ໄຂ່ຫຍັງ? ຮະ ຜູ້ບ່າວນາຄຳໃຕ້ຜູ້ ເຂົາບໍ່ມາຊ່ອຍ ມີບໍ່ອຶດຜູ້ບ່າວ ແຕ່ບໍ່ແມ່ນຜູ້ບ່າວເຮົາ. ເອົ້າ ຍົວເອົາແຫຼະ. ໃຜຊິມາ? ອ້າວ ເຂົາບໍ່ມາກໍຈ້າງເອົາ. ໃຫ້ເວົ້າເຖົ້າແມ່ວ່າໃຫ້ເຮົາແມ່ 2,000 ບາດ ເຮົາຊິໄຖໃຫ້ວ່າ 2,000 ບາດໄຖຢູ່ ພີ່ນ້ອງເນາະ. ຊິຊວນໝູ່ໄຖຢູ່ 2,000 ບາດ ພໍແລ້ວ ນາເຈົ້າຂອງຍັງບໍ່ໄດ້ໄຖເນາະ. ເພິ່ນໄດ້ຍິນເພິ່ນແຊວເລີຍນະ. ນີ້ກະຟັງເບິ່ງພີ່ນ້ອງເນາະ ມື້ອື່ນນີ້ວ່າຊິຈັ່ງໃດ. ໄດ້ຍິນແຕ່ທາງທີມງານລົມກັນ ເລື່ອງນານ້ອງຟ້າ ນານ້ອງງາ ພີ່ນ້ອງເນາະ. ນັ້ນນະ ພໍ່ລາວນະຕາບອດ ພີ່ນ້ອງເນາະ ເຮັດບໍ່ໄດ້ແລ້ວ. ບັດທາງນ້ອງງາ ເອີຍ ບັດທາງນ້ອງຟ້າ ຜູ້ມາຢູ່ນຳຄອບຄົວນ້ອງງາ ກະພໍ່ກັບແມ່ບັດເລີກລາກັນເດ້ນະ ມັນບໍ່ມີຜູ້ຊາຍ ມັນບໍ່ມີຜູ້ວ່າເຮັດ. ປີແຕ່ກ່ອນໆເດ້ ໃຜເຮັດວະ ກະອ້າຍເນາະ ອ້າຍ ແຕ່ວ່າອ້າຍນະ ຕອນນີ້ນະຍັງໄປວຽງ ຍັງບໍ່ທັນມາ. ແຕ່ບັດນີ້ແຫຼະ ຖ້າໃຫ້ໄດ້ເງິນນີ້ແຫຼະ ຊື້ເມືອກນ້ຳມັນລົງມາ ບັດຄົນເຮົາມັນກໍຢາກໄຖໄຮ່ໄຖນາ ໄຖຫຸດນາກ່ອນຊີ້ນະ. ແມ່ນ ແຕ່ນ້ອງລາວເລີຍວ່າ ບໍ່ມີຜູ້ ເດວິດ ຄົນລະຄົນ ບໍ່ມີຜູ້ອັນໄຖນາວ່າຊັ້ນເນາະ. ນ້ອງນິວເລີຍວ່າ ຈັ່ງຊັ້ນ ມີລົດໄຖບໍ່ ວ່າຊັ້ນ ຈັ່ງຊັ້ນຊຸມອ້າຍຊິໄຖຊ່ອຍຊີ້ນະ ກໍເລີຍ ໂດຍ ພາກັນນີ້ກັນ. ແມ່ນຫຍັງແມ່ນະ? ປາດ ດຸແທ້. ຮະ? ອໍ ໂຫ ສະຫົດຈາກ ຈາກ ຈາກ ຈາກເຂົາ ພີ່ນ້ອງເນາະ. ໄປ ພີ່ນ້ອງເນາະ ຄົນນ້ອຍບໍ່ໄປຫຍຸ້ມນ້ຳຊ່ອຍແມ່ບໍ່? ໄປ. ຫຍຸ້ມຊ່ອຍລາວແດ່ເນາະ. ເອົາ ມີແຕ່ວ່າກ່ອນຊິໄປຫຍຸ້ມນ້ຳກະເບິ່ງໆເນາະ ດຽວຊິໃຫ້ທາງນ້ອງນ້ອຍ ພີ່ນ້ອງເນາະ ຂອບມົກຂອບໃຈທາງອ້າຍເພິ່ນກ່ອນ ພີ່ນ້ອງເນາະ. ຂອບມົກຂອບໃຈທາງອ້າຍເພິ່ນກ່ອນ. ເບິ່ງເຫັນຢູ່ບໍ່? ຮຶບ ໂອ້ ເຫັນຢູ່ ເຫັນຢູ່. ເອົາ ເອົາ ຮຶບ ເອົາ ເດີ ອ້າຍບຸນສີເນາະ. ໂດຍ ອ້າຍບຸນສີ. ຈັ່ງໃດກໍຂໍຂອບມົກຂອບໃຈອ້າຍບຸນສີຫຼາຍໆເດີ ທີ່ຝາກເງິນໃຫ້ນ້ອງນ້ອຍ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ ສາທຸ ສາທຸ ພີ່ນ້ອງເນາະ. ເອົາ ທາງບ່າວຕ້າເອງກໍຄືກັນ ພີ່ນ້ອງເນາະ ກໍຂໍຂອບອົກຂອບໃຈທາງອ້າຍເພິ່ນ ທີ່ໄວ້ເນື້ອເຊື່ອໃຈທາງບ່າວຕ້າເປັນສະພານບຸນໃຫ້ເນາະ. ທາງອ້າຍເພິ່ນກໍໄດ້ຝາກເງິນມາສົມທົບເພີ່ມຕື່ມ ມື້ກ່ອນທາງອ້າຍເພິ່ນກໍຝາກເງິນມາຊື້ລໍ້ເຂັນ ແລ້ວກໍອ້າຍເພິ່ນກໍຝາກມາເພີ່ມເນາະ 3,000 ບາດ ພີ່ນ້ອງເອີຍ ມາສົມທົບກັນເນາະ ເປັນ 4,000 ບາດ. ກໍມີແຕ່ວ່າຂໍໃຫ້ທາງອ້າຍ ແລະ ຄອບຄົວເນາະ ຈົ່ງຢູ່ດີມີແຮງເດີເນາະ ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດຂອງອ້າຍ ແລະ ຄອບຄົວ. ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ຄຸນພະຄຸນເຈົ້າຄຸ້ມຄອງ ສິ່ງບໍ່ດີທັງຫຼາຍເນາະ ໃຫ້ເອົາຫຼີກເອົາເວັ້ນທາງຄອບຄົວຂອງອ້າຍເນາະ. ອ້າຍເຮັດໜ້າທີ່ການງານໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານທຸກປະການ ຂໍໃຫ້ລ່ຳໆລວຍໆເນາະ ເຮັງໆປັງໆ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ສາທຸເນາະ. ລວມເຖິງພໍ່ແມ່ພີ່ນ້ອງ FC ຜູ້ນັ່ງເບິ່ງນັ່ງຊົມເນາະ ກໍຂໍໃຫ້ໄດ້ບຸນກຸສົນນຳກັນຫຼາຍໆເດີພີ່ນ້ອງເດີ ສາທຸເນາະ. ແຕ່ວ່າເລື່ອງສັງກະສີນີ້ກໍຍັງ ຢ້ານຍັງບໍ່ພໍດອກພີ່ນ້ອງເນາະ ແຕ່ວ່າກໍຟັງເບິ່ງກ່ອນ ໃຫ້ຈົບໂຕນີ້ກ່ອນເນາະ ຈັ່ງລວມໆກັນຊີ້ນະ ຈ່າຍຄ່າສ້າງຄ່າຫຍັງຫຍັງຮຽບຮ້ອຍ ກໍໃຫ້ພໍ່ຊ່າງເພິ່ນໄລ່ເບິ່ງ ແລ້ວກໍຈັ່ງໄປຖາມທາງຮ້ານເພິ່ນ ໃຫ້ເພິ່ນຈົດບິນອອກມາ ເຮົາຈັ່ງຊິໄດ້ຮູ້ວ່າມັນເບິດເທົ່າໃດເທົ່າໃດຊີ້ນະ ມັນຈັ່ງງ່າຍ. ລອງເດົາຢູ່ ກະຈັກໝື່ນ? ປະມານ 20,000 20,000 ກວ່າໆ 20,000 ກວ່າໆ. ອໍ ເນາະ ຫາໄວ້ໃສເອີຍ? ຂາຍເຮົານີ້ແຫຼະ. ຂາຍເທົ່າໃດ? ເຮົາຊິຊື້ເທົ່າໃດບາດ? ແສນບາດ. ແສນບາດ ຂາດໂຕເລີຍ ຂາດໂຕ. ແມ່ ແສນບາດສ່ຳເກົ່າຍັງຊິຂາຍຢູ່ບໍ່? ນ້ອງນ້ອຍແຫຼະ ຄ່າດອງນ້ອງນ້ອຍ ແສນບາດສ່ຳເກົ່າ. ຮະ ມື້ນີ້ແມ່ບໍ່ໄດ້ເປັນຄົນເວົ້າໃດ໋ ນ້ອງນ້ອຍເປັນຄົນເວົ້າເອງໃດ໋. ຂາດໂຕເລີຍ ຂາດໂຕເລີຍແສນບາດນະ. ເອົາຄຳເດ້ເຊີຍ. ບໍ່ເອົາເລີຍ. ງົວເດ້? ບໍ່ເອົາ. ເອົາໂທແສນບາດຫະ. ເອົາ ພ້າວ ພ້າວ ພ້າວນະພີ່ນ້ອງເອີຍ ພ້າວຕໍ່ຄິວ ຜູ້ໃດມີເງິນແສນບາດລະຖືມາໂລດ ມາໂປະໃຫ້ນ້ອງນ້ອຍນີ້ ເປັນເຂີຍເລີຍ. ໂດຍ. ຕື່ນກະ 9 ໂມງ 10 ໂມງເນາະ 11 ໂມງ 2 ໂມງ. ກິນເຂົ້າມື້ໜຶ່ງສາມຄາບ ອາບນ້ຳມື້ໜຶ່ງສາມເທື່ອ. ແມ່ນ. ບໍ່ເຮັດຫຍັງຫຼາຍ ເປັນລູກເຂີຍ ເອີຍເນາະ. ເອົາ ແລ້ວ ແລ້ວແມ່ ນີ້ວ່າຊິໃຫ້ນ້ອງນ້ອຍໄປຊ່ອຍແລ້ວເຊີຍ. ແມ່ເຮັດຈະໄດ້ຈ່າຍທີ່ຫັ້ນ. ເອີ ຫົດໄປເລື້ອຍແຫຼະ ເທີມຊາມັນມີ. ໂດຍ. ເພາະວ່າຍັງບໍ່ໄດ້ງ່າຍດອກ. ຈັກແຫຼະ ຜູ້ໃຫຍ່ເພິ່ນ ຜູ້ເພິ່ນຊົດຊ່ວຍ ຖ້າວ່າມັນຂາດເຫຼືອຫຍັງ ເພິ່ນຊິເພີ່ມເຕີມອີກ. ຖ້າວ່າຈາກທີ່ນ້ອງປະໄຊເວົ້ານະ ນ້ອງລາວມີງົບ 1,000 ເນາະ. ໂດຍ. ມີງົບ 1,000 ພີ່ນ້ອງເອີຍ ແລ້ວຈັກຊິໄດ້ສ່ຳໃດລາວວ່ານະ. ມັນໄດ້ສ່ຳໃດກະສ່ຳທີ່ງົບເຮົາມີຫັ້ນແຫຼະເນາະ. ໂດຍ. ມີແຕ່ນັ້ນແຫຼະຊະນ້ອງ. ໄປ ກີ້ວ່າຊິຊວນໄປຫົດນັ້ນກະຢ່າແຫຼະ ແມ່ເພິ່ນວ່າແລ້ວ ແລ້ວກະມີແຕ່ຈົບຄລິບເຮົາບາດນີ້. ເອົ້າ ໂດຍ ສະບາຍດີເດີເນາະ. ໂດຍ ໂດຍ ເອີຍ ເອົ້າ ສະບາຍດີເດີ. ໂດຍ ໂດຍ ໄປ ລາພີ່ນ້ອງ ກັບບ້ານກັບຊ່ອງ.